ເອີຍ ໃກ້ຊິເປັນຈິງແລ້ວເນາະ ເຮືອນເຈົ້າເນາະ. ໂດຍ ນ້ອງເນາະ ມື້ນີ້ນ້ອງຢາກນອນນີ້ກໍແລ້ວແຕ່ເນາະ. ແລ້ວແຕ່ນ້ອງ. ງາມບໍ່? ໂດຍ. ຖືກໃຈເນາະ. ເອີຍ ມັນມີ ບໍ່ທັນໃຈເຫັນບໍ່? ເອົາ ມັນຄືຈັກແຫຼວພຸ້ນເນາະ. ໄປ ມາເລີຍທິດາ ໃຫ້ທິດາເພິ່ນຊ່ວຍ ຫຼັງຈາກກິນເຂົ້າກິນນ້ຳແລ້ວ ມັນຈັ່ງແລ້ວໄວເພິ່ນວ່າ. ເປີດໄຟແດ່ ໄຟເປີດແລ້ວບໍ່? ໂອ້ ເປີດແລ້ວເນາະ. ໄປ ເຕັມແລ້ວທາງນີ້ ທາງນີ້ຊະ ນີ້ໆໆ ຕັ້ງນີ້ແຫຼະ ນີ້ໆ ເຈົ້ານາຍເພິ່ນຊິໂບກຕົວນີ້ເນາະ ແລ້ວກະຕົວນີ້ ນີ້ກະໂບກປິດມັນເລີຍ ທິດາເອີຍເນາະ. ອັນນີ້ເພິ່ນກະຊິເທ ຕົວນີ້ກະຕີແລ້ວກະເທ ດຽວນີ້ເພິ່ນຊິຂັດ ນີ້ເພິ່ນຊິເລີ່ມຂັດແລ້ວນີ້ ຂັດຕໍ່ເຕີມເນາະ ແລ້ວກະແລ້ວ. ໝໍນີ້ງານຖະໜັດເນາະ ແລ້ວໄວ ໝໍນີ້ຖະໜັດ ບໍ່ຖະໜັດປານໃດ. ງານໂບກງານສາບ ຕ້ອງມອບໃຫ້ນ້ອງຊາຍເພິ່ນ ໄວ້ວາງໃຈທີມງານຊ່າງເຮົາ. ຟິກໆ ໄປ ອອກ ຫຍັບອອກພຸ້ນ ອອກທາງພຸ້ນ ສະບາຍເນາະ ຍໍໃສ່ນີ້ເລີຍ. ນີ້ ປູນທີ່ເຮົາຊິມາໂບກເນາະ ແມ່ນບໍ່ ຖືກບໍ່ ເບິ່ງນີ້ ຕ້ອງໄປເບິ່ງພີ້ບໍ່? ປະມານນັ້ນ ເພິ່ນປະມານ ຄົນລະເຄິ່ງເນາະ. ໂອເຄ ໃກ້ແລ້ວທິດາເອີຍ ໃກ້ຊິເປັນຈິງແລ້ວເນາະ ເຮືອນເຈົ້າເນາະ. ໂດຍ. ນ້ອງເພິ່ນຍິ້ມເປີຍໆຕະຫຼອດເລີຍເນາະ ເພາະວ່າເຮືອນເພິ່ນໃກ້ຊິສຳເລັດ ໃກ້ຊິແລ້ວແລ້ວ. ປະຕູນີ້ເຂົາເຈົ້າຊິໃສ່ທາງດ້ານນອກໂຕນີ້ເນາະ ແລ້ວກໍໃສ່ດ້ານນີ້ເນາະ. ທາຮຽບຮ້ອຍແລ້ວເດ້ ໄຂແອກອອກໄປເນາະ ເຂົ້າຫ້ອງນ້ຳເນາະ ເຂົ້າເຮືອນໃຫຍ່ເດ້. ໂດຍ. ມັນມີແບບມັນພໍແຮງແລ້ວນີ້ ສະບາຍ. ຫຼືວ່າບໍ່ອັດ ບໍ່ໃສ່ເລີຍບໍ່ຫ້ອງນ້ຳນີ້? ຮະ ບໍ່ໃສ່ບໍ່? ໃສ່ຕົວນີ້ລະຢ່າບໍ່? ບໍ່ໄດ້ເລີຍເນາະ ເວລາຈະເຂົ້າຫ້ອງນ້ຳເນາະ ເວລາແຂກຄົນມາ. ໄດ້ຍິນຂ່າວວ່າແມ່ຊິມາອີກບໍ່ມື້ນີ້? ໂດຍ. ໂອ້ ແມ່ຊິມາກັບນ້ອງຊາຍ. ໂດຍ. ມານອນພີ້ບໍ່? ບໍ່ຮູ້ ບໍ່ຮູ້ເນາະ. ໂດຍ ເພາະບໍ່ມີໃຜຢູ່ເຮືອນ. ບໍ່ມີໃຜຢູ່ເຮືອນ. ໂອ້ ພໍ່ໄປເຮັດວຽກຢູ່ໃສຊະພໍ່? ພໍ່ໄປເຮັດວຽກຢູ່ບ້ານເຂົາ. ບ້ານເຂົາ ໄປຫາງານ. ໂອ້ ໄປເຮັດງານນຳເຂົາ. ໂດຍ. ຢູ່ບ້ານເຂົາເລີຍ ປະແມ່ນະຢູ່ກັບລູກ. ໂດຍ. ຢູ່ເຮືອນ. ໂດຍ. ໂອ້ ນ້ອງໄຊລາກໍມາບໍ່ມື້ນີ້? ມາ ແລ້ວ ມາແລ້ວເນາະ. ປະບໍ່ໄດ້ ປະບໍ່ໄດ້ແລ້ວນະເນາະ. ໂດຍ. ຫົວແກ້ວຫົວແຫວນແລ້ວນະເນາະ. ປະບໍ່ໄດ້ເດ້ພີ່ນ້ອງເອີຍ. ນີ້ໃກ້ສຳເລັດແລ້ວພີ່ນ້ອງ ຖືວ່າທາງດ້ານໃນກໍມີແຕ່ເກັບລາຍລະອຽດ. ນີ້ ອັນນີ້ຫ້ອງນ້ອງທິດາ ແກ້ວຕາວາດສະໜາຄືກັນນັ້ນແຫຼະນີ້. ແກ້ວຕານີ້ໃຫ້ນອນນຳເຈົ້າແມ່ນບໍ່? ໃຫ້ຢູ່ນຳເຈົ້າແມ່ນບໍ່? ແລ້ວແຕ່ເຂົາ ແລ້ວແຕ່ເຂົາ. ໂດຍ ເຂົາຊິນອນນຳໃຜກໍໄດ້. ອໍ ອ້າຍຄິດວ່າຄືຊິຢູ່ນຳເຈົ້າເນາະ. ຫຼືວ່າຊິຢູ່ນຳວາດສະໜາບໍ່? ໂອ້ ຢ້ານຢູ່ນຳກັນບໍ່ໄດ້ດອກ ຢ້ານຄືແມວຢູ່ເຂົາເນາະ. ແມວໆໆ ຕ້ອງຢູ່ນຳເຈົ້າແຫຼະ ມັນຈັ່ງຖືກ. ເຈົ້າຕ້ອງເອົານ້ອງຫຼ້າຢູ່ນຳ ເພື່ອຄວາມອົບອຸ່ນເດ້. ຫ້ອງນຳກັນໝົດ ແຕ່ກໍແລ້ວແຕ່ນ້ອງເນາະ ມື້ນີ້ນ້ອງຢາກນອນນີ້ກໍແລ້ວແຕ່ເນາະ. ແລ້ວແຕ່ນ້ອງ ແຕ່ວ່າຖ້າເຈົ້າກໍຕ້ອງໄດ້ຮັກແພງກັນໝົດນັ້ນແຫຼະ ຄວາມໝາຍເນາະ. ອ້າວ ໂຕນີ້ເພິ່ນຍັງບໍ່ໄດ້ຈອດໃຫ້ໄດ໋ນີ້ ໄປຍ່າງເຂົ້າໄປ. ໂຕນີ້ເພິ່ນຍັງບໍ່ຈອດ ຈັກໜ້ອຍ. ໂອ້ ປົດເກີບອີກບໍ່? ໂອ້ ພີ່ນ້ອງ ປົດເກີບໄດ໋ ມັນເປື້ອນໄດ໋ພີ່ນ້ອງເອີຍ. ນີ້ ໂຕນີ້ນີ້ເພິ່ນຍັງເຮັດບໍ່ທັນແລ້ວ ເພິ່ນຟ້າວເລັ່ງກ່ອນເນາະ ເພິ່ນຟ້າວເລັ່ງແລ້ວເພິ່ນກໍຊິເຮັດໃຫ້. ກັນຂະໂມຍໂຕນີ້ເນາະ. ໂດຍ. ປ້ອງກັນຂະໂມຍເຂົ້າມາ. ເວລາຈະແນມອອກໄປ ແນມອອກໄປໄດ້ ແຕ່ເວລາເຂົາຊິແນມເຂົ້າມາກໍບໍ່ໄດ້ເນາະ. ງາມແຮງ. ງາມບໍ່? ໂດຍ. ຖືກໃຈເນາະ. ປົກກະຕິຄິດຢູ່ບໍ່ວ່າຊິໄດ້ແບບນີ້? ບໍ່ຄິດບໍ່ຝັນ. ບໍ່ຄິດເນາະ. ໂດຍ. ສຸດທ້າຍເພິ່ນກໍໄດ້ແບບນີ້. ອັນນີ້ກໍຄືປ້ອງກັນໄວ້ ເພາະວ່າ FC ຫຼາຍຄົນເນາະ ຄອມເມັນເຂົ້າມາ ແລ້ວກໍຫຼວງຕາແຫຼະ ຫຼັກໆກໍຫຼວງຕາ ເພິ່ນວ່າໃຫ້ເຮັດກັນຂະໂມຍຄັກແນ່ ເພາະວ່າມີແຕ່ຜູ້ຍິງຢູ່ເຮືອນນີ້. ໂດຍ ຂອບໃຈຫຼາຍ. ເພາະວ່າເຮົາຕ້ອງໄດ້ເຮັດໃຫ້ມັນແໜ້ນໜາຖາວອນເນາະ ເພື່ອປ້ອງກັນຫັ້ນແຫຼະ ວ່າງ່າຍໆຊະ ເວລານັ່ງເວລານອນກາງຄ່ຳກາງຄືນເດ້. ໂອ້ ຄັກເນາະ. ເຈົ້າມັກບໍ່ວິວ ມີວິວມີຜາແນວນີ້? ມັກ. ມັກເນາະ. ໂດຍ. ຖືກມົກຖືກໃຈແລ້ວບໍ່ ດິນນີ້ປຸກຢູ່ນີ້? ໂດຍ. ຖືກໃຈເນາະ. ດິນກໍງາມ ເຮືອນກໍງາມ. ດິນກໍງາມ ເຮືອນກໍງາມແມ່ນບໍ່? ໂດຍ. ເຈົ້າຂອງເຮືອນກໍງາມເນາະ. ງາມໝົດສາມ. ເຮືອນ. ຮະ? ເຈົ້າເຮືອນງາມ. ເຈົ້າຂອງເຮືອນກໍງາມໝົດສາມເນາະ ໝົດສາມພີ່ນ້ອງເອີຍ. ມີແຕ່ຜູ້ດຸຜູ້ໝັ່ນພີ່ນ້ອງເນາະ. ເສຍດາຍແຕ່ວ່າ ອັນນີ້ບໍ່ແມ່ນດິນຢູ່ເຈົ້າເນາະ. ໂດຍ. ຄັນດິນຢູ່ເຈົ້ານີ້ ໂອ້ຍ ສະບາຍເລີຍແມ່ນບໍ່? ສະບາຍ. ຕື່ນເຊົ້າມາໄປເສຍຫຍ້າ ປູກຜັກ. ປູກຜັກມີສີ່ຊໍ ໄວ້ຂາຍໄວ້ກິນ. ໂອ້ຍ ຄັກເລີຍພີ່ນ້ອງເອີຍ. ແຕ່ນີ້ເສຍດາຍ. ແຕ່ນີ້ເສຍດາຍເນາະ. ໂອ້ ຫ້ອງເຈົ້ານີ້ຄັນມີເສື່ອເນາະ ມີເສື່ອປູນອນແຮງຄັກແມ່ນບໍ່? ໂດຍ. ແຮງງາມເນາະ. ສວຍເລີຍ. ເຈົ້າຊິເອົານອນໃນນີ້ກໍໄດ້ບໍ່? ໂດຍ ບໍ່ມີ. ແບບນີ້ກໍຄັກຄືກັນ. ໂດຍ. ປູສາດແລ້ວກໍນອນ. ໂດຍ. ມີແຕ່ເອົາເສື່ອເຄືອຢູ່ເຮືອນນຳມາໃສ່. ໂດຍ. ແມ່ນບໍ່? ກັນເຈັບຫຼັງເຈັບແອວເນາະ. ວາສະໜາໄດ້. ວາສະໜາຢາກໄດ້ ເສື່ອຕົວນັ້ນ. ເສື່ອຢູ່ເຮືອນນະ. ໂອ້ ບັດເຈົ້າໄດ້ສະ ເຈົ້າຊິນອນແນວໃດບັດນີ້? ຮະ? ນອນແບບນີ້ເລີຍ. ເຈົ້າຊິນອນແບບນີ້ເລີຍ. ປິ່ນຫົວໄປທາງໃດນີ້? ເອົາ ທາງນີ້ບໍ່? ປິ່ນຫົວໃສ່ທາງນີ້ຖືກແລ້ວພີ່ນ້ອງເອີຍ. ໃສ່ໂປ່ງຢ້ຽມເນາະ. ແຕ່ກໍຕ້ອງເອົາແຈໃດກໍແຈໜຶ່ງນີ້ ສ່ວນໃດສ່ວນໜຶ່ງເນາະ. ບ່ອນນອນກໍພີ້ແຫຼະ ຕ້ອງບັງໆໜ້ອຍໜຶ່ງເນາະ. ຕ້ອງຢູ່ຂ້າງນີ້ແມ່ນບໍ່? ບ່ອນນອນຢູ່ຂ້າງນີ້ ຢາກວາງນີ້. ຕົວນີ້ເຮົາຊິເປັນບ່ອນໄວ້ເຄື່ອງໄວ້ຫຍັງກໍໄດ້. ຕູ້ເຈົ້າຊິໄວ້ນີ້ບໍ່ ຕູ້ນີ້ ຫຼືວ່ານີ້ ຫຼືວ່າຂ້າງນີ້ບໍ່ ຕູ້ນະ? ບ່ອນໃດກໍໄດ້. ເອົາເຂົ້າມາໃນບໍ່ຕູ້ ຫຼືວ່າໄວ້ນອກ? ໄວ້ໃນ. ໄວ້ໃນເນາະ. ໂດຍ. ອາໄສເຮົາແຍງວຽນ. ໂດຍ. ແຕ່ງໜ້າແມ່ນບໍ່? ໂດຍ. ນີ້ພີ່ນ້ອງ ຄັກແລ້ວ ຕູ້ຊິໄວ້ຂ້າງນີ້ກໍໄດ້. ແມ່ນແລ້ວ ຖືກແລ້ວນີ້. ບໍ່ນອນ ນອນນີ້ ນີ້ ນອນນີ້ເນາະ. ແລ້ວກໍຍ່າງລົງຕຽງຂ້າງນີ້ ຄັນມີຕຽງກໍນະ ຄັນບໍ່ມີຕຽງກໍຍ່າງຂ້າງນີ້. ເປື້ອນແລ້ວ. ເປື້ອນແລ້ວບໍ່? ມືໃຜຈັບນີ້ ຮະ? ນີ້ ເຫັນບໍ່ນີ້ ລາຍແດງໆ. ມີແຕ່ໃຫ້ເກັບລາຍລະອຽດ ສີຍັງຢູ່ ທາກັບລຳຄືນເນາະ ຕົວໃດມັນເປື້ອນ. ສິ່ງສຳຄັນກໍຄືເຈົ້າແຫຼະຕ້ອງຮັກສາ ຄັນເຈົ້າບໍ່ຮັກສານີ້ເປື້ອນໄດ໋ເນາະ. ມັນລາຍມັນດ່າງ. ໄປ ອອກມາ. ນີ້ລະ ເຮືອນສາມສາວກໍຊິປະມານນີ້ເນາະ. ໃກ້ແລ້ວ ໃກ້ຊິໄດ້ຢູ່ເຮືອນໃໝ່ ໃກ້ຊິໄດ້ຢູ່ເຮືອນງາມເນາະ. ຖືວ່າຊ່າງເຮົາກໍເລັ່ງເຕັມທີ່ເລີຍ. ແລ້ວກໍໂຕນີ້ ບັດນີ້ເນາະ ມາພີ້ ໂຕນີ້ພີ່ນ້ອງ ໂຕນີ້ແມ່ນເສົາເນາະນີ້ເນາະ ສີ່ເສົາ. ໂຕນີ້ເປັນເສົາໄມ້ແຕ້ ເສົາໄມ້ແກ່ນລ່ອນເລີຍ. ໂຕນີ້ແກ່ນມັນລ່ອນໆເລີຍໂຕນີ້. ອັນນີ້ອ້າຍຊິຂໍໃຫ້ທີມຊ່າງເນາະເຮັດໃຫ້ ໂດຍ ກໍຄືພິເສດນັ້ນແຫຼະ ຄວາມໝາຍເນາະ. ເສົານີ້ມີແລ້ວເນາະ ໃຫ້ພໍ່ເຖົ້າ ທີ່ພໍ່ເຖົ້າທີມງານຢູ່ອ້າຍນີ້ໄປຕັດໄດ້ນີ້ແຫຼະເນາະພີ່ນ້ອງ. ໄປເອົາ ບໍ່ແມ່ນທຳມະດາ ເອົາແຕ່ຟາກເຊພຸ້ນນີ້ເນາະ ເອົາມານີ້. ແຕ່ວ່າມັນຍາວ ຖ້າວ່າມັນຍາວກໍຕັດອີກ ຫຼືວ່າຂຸດເລິກໆເນາະ. ເສຍດາຍໄມ້ເນາະ ຄັນຕັດເນາະ. ເພິ່ນຂົນໃສ່ຂ້າມນ້ຳເຊ ແລ້ວເອົາລົດໄຖຂ້າມມາ ເພາະວ່າພໍ່ເຖົ້າຂອງທິດານີ້ເປັນຄົນຂໍເຫື່ອຂໍແຮງໃຫ້ພໍ່ເຖົ້າໄປຕັດເນາະ ແລ້ວໄປຂົນຢູ່ຟາກເຊ ສອງເຖົ້ານີ້ໄປເອົາ. ເຂົາ ນັ້ນແຫຼະ ເຂົາຕັດແລ້ວໃຫ້ໄປຂົນມາແມ່ນບໍ່? ໂດຍ. ຂົນມາແຕ່ນ້ຳເຊພຸ້ນພີ່ນ້ອງ. ແລ້ວຊິມາເຮັດຕັ້ງແທ່ງນີ້ ແຜນການນັ້ນນະເນາະ ຊິເອົາມາຕັ້ງແທ່ງເນາະ ກໍຄືໂຕນີ້ ນີ້ ອັນນີ້ຄືແທ່ງນ້ຳ. ເຈົ້າຊິໄປຕິດຕັ້ງທາງໃດແທ່ງນ້ຳນີ້? ຮະ? ແລ້ວແຕ່ອ້າຍ. ໜ້າບ້ານນີ້ຄືບໍ່? ຮະ? ບໍ່ຄືອ້າຍວ່າເນາະ ມັນຕ້ອງຫຼັງບ້ານ ໂອ້ ຕ້ອງທາງຫຼັງບ້ານພຸ້ນເນາະ. ຢູ່ນີ້ຊິປູກຜັກ. ປູກຜັກ. ບ້ານສວນພໍ່ເຖົ້າ ບ້ານສວນ ຢູ່ດີມີແຮງ. ຍ່າງມາແຕ່ທາງໃດ? ມາແຕ່ບ້ານພຸ້ນບໍ່? ມາແຕ່ບ້ານ. ຍ່າງມາ. ໄປເບິ່ງໄຂ້ລູກ. ລູກເປັນໄຂ້ ຢູ່ບ້ານ ປາແນະ. ຢູ່ປາແນະ. ໂອ້ ໄປປາແນະ ຍ່າງມາບໍ່? ບໍ່ມີລົດຈັກຂີ່ນະ. ແລ້ວຍ່າງໄປບໍ່? ປາໂຕ ຍ່າງໄປເລີຍ. ແວະເບິ່ງເຮືອນງາມກ່ອນ ເບິ່ງເຮືອນລູກຫຼານກ່ອນ. ງາມບໍ່? ງາມຢູ່ເນາະ. ງາມ. ພໍ່ເຖົ້າ ຄົນເຖົ້າຄົນແກ່ຢູ່ບ້ານເຮົາຫັ້ນແຫຼະ ບ້ານຕຸ່ມລີຫັ້ນແຫຼະພີ່ນ້ອງເນາະ. ເພິ່ນຍ່າງໄປຢ້ຽມລູກສາວ. ອັນນີ້ແມ່ນເຮົາມາ ເຮົາເວົ້າເຈົ້າ ເຈົ້າ ຫຼານ. ຫຼານ. ຫຼານເຈົ້າເນາະ. ເອົາ ໄປເບິ່ງເຮືອນບ້ານພໍ່ເຖົ້າ ເບິ່ງເຮືອນພໍ່ເຖົ້າ ເບິ່ງອາເຈົ້າ ເບິ່ງດຸງອໍເນາະ. ໃກ້ຊິແລ້ວແລ້ວພໍ່ເຖົ້າເອີຍເນາະ. ອ້າວ ຖືວ່າໃກ້ຈະສຳເລັດຮຽບຮ້ອຍ. ທີມງານຊ່າງເລັ່ງງານໄດ໋ນີ້ນະເນາະ. ຕອນແລງນີ້ເພິ່ນຊິຕ້ອງໄດ້ເຮັດທາງດ້ານຫຼັງ ຖ້າຝົນບໍ່ຕົກ, ແຕ່ວ່າສະພາບດິນຟ້າອາກາດນີ້ມັນຈັກຈັ່ງໃດເນາະນີ້ ບໍ່ຢາກຄ່ອຍເອື້ອອຳນວຍປານໃດ. ນີ້ພໍ່ເຖົ້າ ມານັ່ງຕັ້ງນີ້ເອົາ ນີ້ໆ ນັ່ງນີ້. ໂອ້ ຢາກໃຫ້ໄປສົ່ງບໍ່? ໃຫ້ໄປສົ່ງບໍ່? ໃຫ້ຂີ່ລົດຈັກໄປສົ່ງບໍ່? ເອີ ຈັກໜ້ອຍ ນັ່ງນີ້ກ່ອນ ຈັກໜ້ອຍເຮົາໃຫ້ເຂົາໄປສົ່ງເດີ. ມີໄມ້ຄັນທ້າວອີກ. ນັ່ງໃນພີ້ ໃສ່ເລີຍ ໃສ່ມາເລີຍ ເກີບນັ້ນຍັງບໍ່ທັນແລ້ວ ໃສ່ມາ. ນີ້ ສະພາບຟ້າຝົນພີ່ນ້ອງ ກຳລັງມືດຄຶ້ມມາເລີຍເນາະ, ແຕ່ວ່າດີທີ່ວ່າເຮົາຍັງເຮັດວຽກໃນຮົ່ມ ມັນກະຊິໄຄກວ່າເນາະ ສະດວກສະບາຍກວ່າ. ໂອ້ຍ ມັນຫັກບໍ່ພໍ່ເຖົ້າ? ເອີ ອັນນີ້ມັນຫັກ ເອີ ມັນຫັກ ຢ່າມັນ ຢ່າມັນ ໄດ້ແຫຼະ ບໍ່ເປັນຫຍັງ. ເອົາໂຕນັ້ນໃຫ້ລາວຊະ ຜູ້ໄປນັ່ງໂຕພຸ້ນພໍ່ເຖົ້າ ໂຕນີ້ມັນຫັກ ນັ່ງໂຕພີ້. ເອີ ນັ່ງພີ້ ຄ່ອຍໆເດີ ຄ່ອຍໆນັ່ງລົງ ມັນເປັນຕັ້ງອັນນັ້ນ. ໂຕນີ້ມັນຫັກແຫຼະ ເອົາໄວ້ຊະ ໂຕນີ້ໃຊ້ງານບໍ່ໄດ້ແລ້ວ. ໂອເຄ ໄດ້ ມີສ່ວນຮ່ວມນຳເນາະ ນ້ອງວາສະໜາກັບນ້ອງແກ້ວຕາເພິ່ນພາໄປອັນນັ້ນ ເສຍຫຍ້າ. ຮຽບຮ້ອຍ. ອັນນີ້ເປັນພາສາໄທເໜືອພີ່ນ້ອງເນາະ ບາງຄົນກໍບໍ່ເຂົ້າໃຈເດ້ ເວລາເຂົາເຈົ້າເວົ້າກັນ. ຄົນລະພາສາເດ້. ສາມພາສານີ້ ນີ້ເຂົາຄືທາງນັ້ນ ຕີກັບມາ 300 ປາຍຫຼັກແລ້ວ ເຂົາກັບມາວັດເຂົາເຮືອນເບິ່ງ ໄປຕໍ່ວັດຢູ່ລານເບຍຂຶ້ນມາ ຕີກັບມາ. ໃກ້ແລ້ວເນາະທິດາເນາະ. ໂດຍ ໃກ້ແລ້ວ ໃກ້ຈະເປັນຈິງແລ້ວ. ເປັນຈິງແລ້ວ ແຖວໃກ້ຊິຂຶ້ນ ໃກ້ຊິແລ້ວແລ້ວ. ໂດຍ ໃກ້ຊິຂຶ້ນເຮືອນໃໝ່ ໃກ້ຊິແລ້ວແລ້ວ. ຍັງວ່າແລ້ວຊິໃຫ້ໄປອີກຫຼາຍໜຶ່ງແມ່ນ ເອົາໄປລອງ ເອົາໄປຫົ່ມເນາະ ເຈົ້າເຄີເນາະ. ເອົາໄປຕະຫຼອດ ໄປລູບໜຶ່ງ. ຕອນເຊົ້ານີ້ຊິແມ່ນທາງໃນ ຕອນແລງທາງນອກແມ່ນບໍ່ຊ່າງອຸ້ມ? ແມ່ນ. ແຕ່ກີ້ກໍເມືອທາງເໜືອກ່ອນ. ອັນນີ້ເຮົາມາເບິ່ງຕົວຈິງເນາະ ເບິ່ງທີມງານຊ່າງເຮັດຕົວຈິງ ການໂບກການສາກ ໂດຍສະເພາະຢູ່ພູທາງໃນຫ້ອງນ້ຳ ງານຖະໜັດເພິ່ນເລີຍນະ ເພິ່ນມັກແບບປະເພດງານຫ້ອງນ້ຳເນາະ. ງານຫ້ອງນ້ຳນະ ມອບໃຫ້ມັນ. ເອີ ນີ້ ເຈົ້າຂາຍບໍ່? ງານຫ້ອງນ້ຳ ຕຳແໜ່ງມັນມາກເລີຍ. ເອີ ຖ້າເຮົາຊິງມັນກໍຂຽນໂລດແຫຼະ. ຮຽນໄວ້ທິດາ ບໍ່ເທື່ອສ້າງເມືອເຈົ້າຈະເຮັດຈະກໍ່ເຕີມ ເຈົ້າກໍເຮັດເອງມື້ນີ້ເນາະ. ເຮັດເປັນບໍ່? ຮະ ເປັນເນາະ? ບໍ່ ບໍ່ ເປັນ ອາຍເດີ. ໃຫ້ອຸ້ມນີ້ພະສອນ ເພື່ອເມືອກໍເປັນແລ້ວເນາະ. ມາສອນໃຫ້. ມາອີກ ຢ້ານຊ່າງອຸ້ມບໍ່ມາອີກວ່າຊັ້ນ. ຍັງບໍ່ມາ ຈະມີໂຄງການມາຕະຫຼອດເນາະ ອຸ້ມເນາະ. ບໍ່ບອກກໍບໍ່ມາເດ້. ເອີ ຕ້ອງມີໂຄງການ ບາງເທື່ອໂຄງການຫົວໃຈຢູ່ທາງພີ້ກໍມີເນາະ. ແມ່ນບໍ່? ຄັນໂຄງການຫົວໃຈທາງພີ້ຊິໃຫ້ມາຢູ່ບໍ່? ມາບໍ່ໄດ້. ມັນມີໂຄງການຫົວໃຈນະ. ເອີ ມາໄດ້ 20 ຊົ່ວໂມງ 4 ຊົ່ວໂມງນອນ. ເອີ ໂຄງການຫົວໃຈພີ່ນ້ອງ. ໜ່ວຍຂົນສົ່ງມາ ໄປ ດຽວສ້າງໃຫ້ ບໍ່ທັນໃຈເຫັນບໍ່? ຝົນຕົກບໍ່? ພຸ້ນ ໂອ້ ຝົນຕົກ ຕົກຝົນ ພີ່ນ້ອງ ພຸ້ນ ມືດຄຶ້ມມາເລີຍ. ໂອ້ ອາກາດເຢັນສະບາຍບັດນີ້ພີ່ນ້ອງ. ພຸ້ນ ຝົນມາແລ້ວເນາະ ເຮັດວຽກໜ້າຝົນພີ່ນ້ອງ ກໍຊິປະມານນີ້. ໂອ້ ບັນຍາກາດສຸດຍອດເນາະ. ມັກເລີຍພີ່ນ້ອງເອີຍ ມັກບັນຍາກາດເປັນຈັ່ງຊີ້ ບັນຍາກາດດີ. ໄປ ອີດາ ຍ່າງຕໍ່. ອັນນີ້ຄືກຳລັງໃຈໜຶ່ງດຽວໃຫ້ກັບທີມງານສ້າງໃນຊ່ວງເຊົ້າ ກໍຄືນ້ອງທິດາ. ສົ່ງຂ່າວເນາະ ສົ່ງຂ່າວ. ເອົາລອງມາເຖາະ. ໂຕນີ້ມັນຊິໄດ້ລະມັດລະວັງເນາະ ເຂົາລັກເອົາຂ່າວຄວາມລັບໝົດ. ໂອ້ ບາງຄລໍແຫຼະ ສ້າງມັນຍາວຫຼາຍເນາະ ຕາແສງມັນກໍໃຫຍ່ກວ່າໃນບ້ານອີກ. ເອົາໄປເລີຍ. ເອົາ ຖອຍໄປໜ້າ ເຕັກ ເອົາເລີຍ ຄືນໝົດເລີຍນະ. ໃສ່ລໍ້ນີ້ກໍໄດ້ ລອງເບິ່ງ ໃຫ້ທິດາ ຖອຍອອກອີກທິດາ ໃກ້ຕີນລໍ້ ເອີ ໂອເຄ ນັ້ນລະ. ເລີຍ ນີ້ຄືຊິພໍ ຄັນບໍ່ພໍກໍໄດ້ກໍ່ອີກພີ່ນ້ອງ ກໍ່ປູນອີກ. ຈັກເປົາ ສາມເປົາແລ້ວວະນີ້ ກໍ່ເທື່ອໜຶ່ງນີ້ ແມ່ນບໍ່? ສາມບໍ່? ສາມເປົາ ສາມກະສອບ. ໂອ້ ຄືຊິເຫຼືອຢູ່ເບິ່ງ ສີ່ເປົາ ສີ່ບໍ່? ສອງ ສີ່ ຄືຊິເຫຼືອຢູ່ປູນນີ້. ນາຍບ້ານໄປໃຫ້ບໍ່? ບໍ່ເຫັນມາເລີຍ ນາຍບ້ານແມັກ. ເຮັດເຮືອນ. ໂອ້ ກໍ່ເຮືອນນະບໍ່? ໂອ້ ເນາະ ບຸກ ກໍ່ຊິແລ້ວລະ. ໂອ້ ມາ ມາ ຍູ້ມາ ຄ່ອຍໆເອົາຂຶ້ນ ຄ່ອຍໆຢ່າຟ້າວ. ໄປ ເອີ ຕຳພໍດີເປື້ອນມາເລີຍເຮືອນເຈົ້າ. ເຫຍສະ ຄ່ອຍໆເດີ ຄ່ອຍໆເດີ ຄ່ອຍໆ ຄ່ອຍໆເອົາລົງ. ເອີ ໄປ ຄ່ອຍໆເງື້ອງໆຂຶ້ນໜ້ອຍໜຶ່ງ. ເອີ ລ້ຽວຊ້າຍກໍໄດ້ ຂວາກໍດີ ນັ້ນກໍລະ. ເອົາ ປານນັ້ນກໍໄດ້ ເອົາ ໄດ້ບໍ່? ຫຶ ເຮັດແນວໃດ? ເຈົ້າຊິເຮັດແນວໃດ? ແນວນີ້ ຂ້ອຍບອກໃຫ້ວິທີເຮັດ. ເອົາ ຈັບນີ້ ເອີ ນີ້ ເຫັນບໍ່? ຊິວ່າໃນຄວາມເນາະ ນີ້ ຄ່ອຍໆນີ້ໄດ ໋ ວິທີກູຕ່າງຫາກເລີຍ. ຮະ? ບິນມາວັນນີ້ຍົກລໍ້ບິນມາເລີຍ. ເອີ ມັນບໍ່ຢາກໄປແນວນັ້ນເດ້ ຕ້ອງເອົາແນວນີ້ເອົາ. ເອົາເທົ່ານີ້ພໍເລີຍ. ໂອເຄບໍ່? ຮະ? ພໍບໍ່? ເອົາອີກບໍ່? ບໍ່ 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 ເບິດກັບເທົ່ານີ້. ແລ້ວເອົາເຟືອງຂ້າງໃນເນາະ. ເຟືອງແມ່ນບໍ່? ສີ່ກະສອບພີ່ນ້ອງ. ຍັງບໍ່ເຕັມເລີຍ. ໂອ້ ຍັງໄດ໋ນີ້ ນີ້ ຕົວເທິງພີ້. ບໍ່ອີກແລ້ວ ຍັງຊ່າງ ປະສົມອີກ ເປົາໜຶ່ງບໍ່? ເຄິ່ງບໍ່? ຫຼາຍຈັງຫຼາຍບໍ່ມຶງ? ຍັງຫຼາຍ. ຊຽງ ໂອ້ ຊິພໍລະ ມັນກໍບໍ່ພໍ. ໂອ້ ຍັງພີ້ອີກເດ້ນີ້ ຕົວນີ້ ເອົາໜຶ່ງຄືຊິເຫຼືອບໍ່ຕາ? ເຫຼືອ. ເອົາເຄິ່ງໜຶ່ງກ່ອນນີ້ ຕາຢາກເຕັມໝົດລະຕິ. ຍັງບໍ່ພໍພີ່ນ້ອງ ທາງດ້ານໃນເນາະ ເພິ່ນຊິປະສົມອີກເຄິ່ງໜຶ່ງ ແຕ່ວ່າລໍ້ເພິ່ນຄາປູນພີ່ນ້ອງ ເລີຍເອົາຄຸນີ້ເອົາ ເອົາຄຸຄົນເອົາ. ຊາຍເຊລະນອງພີ່ນ້ອງ ຊາຍງາມຕົວນີ້ ຊາຍງາມ ຊາຍຄັກ ຊາຍເມັດແລບ ນີ້ ແບບຄືແບບເຮົາເຄິ່ງເລີຍນະ ຕົວນີ້ນະເນາະ ລຸ້ນດີເລີຍ. ເອົາຊາຍໃສ່ອີກ ລຸ້ນນີ້ເມັດຊາຍດີ ເຮົາບໍ່ເຄິ່ງກໍໄດ້ຕົວນີ້. ນີ້ ມັນເລກລະອຽດ ມັນງາມອີ່ຫຼີເດ້ ຊາຍນີ້ນະ ກວ່າຊາຍເຄິ່ງນີ້ອີກ. ຕົວນີ້ຄວາມງາມນະ ມັນແບບຂັດມາຮຽບຮ້ອຍ ເຂົາຊິວ່າລະ. ມັນຂັດລະອຽດຮຽບຮ້ອຍ ຈົບງາມລະພີ່ນ້ອງ. ໃຫ້ນ້ອງທິດາເປັນຜູ້ຂົນຊ່ວຍເນາະ ພໍໄດ້ມີສີສັນໃນກິດຈະກຳ ໃຫ້ເພິ່ນໄດ້ພາກພູມໃຈໃນການສ້າງບ້ານເພິ່ນ. ຈັກຄູ່ແລ້ວ ນັບຢູ່ບໍ່? ສີ່ ຍັງອີກ. ໂຕທາງດ້ານໃນ ຄັນເຮົາປະສົມໝົດກະສອບໜຶ່ງມັນຈະບໍ່ພໍເນາະ. ເອີ ໂຄະພ້ອມ. ເຄາະໃຫ້ມັນອອກ ເຄາະຢູ່ພີ້ ພີ້ ພີ້ ຢູ່ພີ້ ເອີ. ບໍ່ໄຫວດອກ ຂະໜາດລາວຍ່າງມາ. ເອົາເລີຍ. ໄປ ໄປລູກເອົາປາໃຫ້ກໍໄດ້. ແນວໃດພໍ່ເຖົ້າ ແລ້ວເນາະ ມື້ນີ້ເນາະ ທາງດ້ານໃນເນາະ ມີແຕ່ທາຂັດເພິ່ນວ່າ. ນີ້ພີ່ນ້ອງ ພໍ່ເຖົ້າເພິ່ນກໍມາຊ່ວຍຈົນສຸດກົກສຸດປາຍເດ້ ນັບຕັ້ງແຕ່ມື້ເລີ່ມວຽກມາເນາະ. ນ້ອງທິດາເມືອແລ້ວພີ່ນ້ອງ ເພິ່ນເຮັດກິນຊ່ວຍຕອນເຊົ້າ ແລ້ວກໍຍໍປູນໜ້ອຍໜຶ່ງ ແລ້ວເພິ່ນກໍກັບເຂົ້າໄປໃນບ້ານເນາະ ແລ້ວກໍມີແຕ່ທີມງານທາງເຮົາເຮັດຕໍ່ພຸ້ນນີ້. ຟ້າຝົນມາອີກແລ້ວພີ່ນ້ອງເອີຍ ຜູ້ ຝົນຕົກຕະຫຼອດເລີຍນີ້ແຫຼະ ເຮົາຈຶ່ງໄດ້ເລັ່ງວຽກ ເລັ່ງແທ້ເລັ່ງວ່າເນາະ ຄັນບໍ່ເລັ່ງກໍບໍ່ໄດ້. ຟ້າຝົນນີ້ ຊ່ວງນີ້ເປັນຊ່ວງໜ້າຝົນເນາະ ຝົນກໍຈະມາຕະຫຼອດເລີຍ. ໂອ້ ມັນຕົ້ນຕົກ ຮຳມັນຕົ້ນເນາະ ພືດຜັກທັນຍາຫານ ທຸກສິ່ງທຸກຢ່າງທີ່ເກີດຢູ່ໃນດິນກໍເລີ່ມເປັນສີຂຽວອ່ອນງາມໆເນາະ ທ່າມກາງສາຍຝົນພີ່ນ້ອງ. ອັນນີ້ຕ້ອງໄດ້ມຸງໄວ້ ຄັນບໍ່ມຸງນີ້ໝົດລົດນີ້ເນາະ. ນີ້ຂ້າງໆນີ້ກໍເປື້ອນໝົດພີ່ນ້ອງ. ລ້າງມາກໍຄືເກົ່າເນາະ ລ້າງມາກໍໄດ້ເນາະ. ເອົາ ມາອັບເດດທາງດ້ານໃນບັດນີ້ ດ້ານໃນ ດ້ານໃນ ດ້ານໃນເປັນຍັງໄງ? ໂອ້ ເລີ່ມຂັດແລ້ວເນາະນີ້ເນາະ ທີມງານຊ່າງເຮົາ ແມ່ ເປັນສີ່ຄົນແລ້ວບັດນີ້ພີ່ນ້ອງ ນອກທາງໃນເລັ່ງງານເນາະ. ດີແຕ່ວ່າເຮັດທາງດ້ານໃນເນາະ ຄັນດ້ານນອກນີ້ ໂອ້ ຄັນມຸງສັງກະສີບໍ່ແລ້ວນີ້ ໂອ້ຍ ເຮັດຫຍັງກໍຍາກພີ່ນ້ອງເອີຍ. ຕົວນີ້ນີ້ເຮົາຊິຊີຫົວເນາະນີ້ເນາະ ຊີແລ້ວກໍຈອດເຫຼັກແມ່ນບໍ່? ແມ່ນ. ເອີ ຈອດເຫຼັກໃສ່ເນາະ. ດຽວຕົວນີ້ເປັນຂັ້ນຕອນສຸດທ້າຍ ເປັນຊ່ອງລະບາຍ ຊິວ່າແລ້ວກັນ ໃນເວລາຝົນຕົກມາ ດຽວໃຫ້ມັນກໍຍັງຄົງເຂົ້າມາເນາະ. ຄັນເຮົາຈົ່ງກວ້າງແຮງເຕັກເນາະ ຝົນແຮງຖືກຫຼາຍ. ອັນນີ້ຂໍໃຫ້ມັນມີແບບໄຟຟ້າໃຫ້ມັນຫຸ້ມແດ່ ວ່າຊັ້ນຊະ. ນີ້ ເດີນຟືນເດີນໄຟ ຊ່າງອຸ້ມເດີນແລ້ວ. ໂອ້ຍ ເຕົາ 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 ພໍ່ເຖົ້າ ເຕົາ ພໍ່ເຖົ້າ ເອົາເຕົາເຂົ້າແດ່ ພໍ່ເຖົ້າ ເອົາເຕົາເຂົ້າແດ່. ເຕົາແຕກບໍ່ໄດ້ເດ້. ເອີ ຫາຫຍັງປົກກໍໄດ້ພໍ່ເຖົ້າ ມີແນວປົກບໍ່? ເອົາແນວປົກກໍໄດ້ ບໍ່ປົກໄດ້ເພິ່ນຈັບເລີຍເດ້. ຖືວ່າຄູ່ນີ້ກໍເປັນຄູ່ ເປັນລົດລໍ້ສຸດທ້າຍ. ໂອ້ ທີມງານເຮົາເລັ່ງສຸດຍອດເລີຍ. ໂອ້ ສຸດຍອດ ຮຽບຮ້ອຍເນາະນີ້ເນາະ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ທາງໃນກໍຂັດໄດ້ບໍ່? ຂັດແລ້ວເນາະ ຂັດ ຍັງບໍ່ທັນແລ້ວເນາະ ອີກລອບໜຶ່ງ ເນາະ. ເຮັດໃຫ້ນ້ຳແຫ້ງ ຝົນຕົກ ຝົນຕົກເນາະ ມັນປຽກເນາະ ຝົນພະເຂົ້າພີ່ນ້ອງ ມັນນານແຮງ. ທີມງານເຮົາກໍເລັ່ງເລີຍ ກຳລັງເລັ່ງມືພຸ້ນ. ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ກັບບ້ານແລ້ວເນາະ ຊ່າງອຸ້ມເນາະ. ໃກ້ລະ ໃກ້ລະ ໃກ້ຊິໄດ້ກັບບ້ານແລ້ວພີ່ນ້ອງ. ຄິດຮອດບ້ານແລ້ວ ເດືອນປາຍ ເດືອນກວ່າແລ້ວ ຖືວ່າເຂົ້າຮູບເຂົ້າຮ່າງແລ້ວພີ່ນ້ອງ ທາງນອກທາງໃນ. ນີ້ລະຄືທີມງານຄຸນນະພາບພີ່ນ້ອງ ເພິ່ນເຮັດປະມານເດືອນເສດໆ ເດືອນກັບບໍ່ຮອດ 10 ມື້ຊ້ຳນະພີ່ນ້ອງ ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍ. ເອົ້າ ນີ້ແຫຼະອັບເດດລ່າສຸດພີ່ນ້ອງ ບ້ານຂອງສາມໃບເຖົາເພິ່ນ ກໍຖືວ່າມື້ວານນີ້ເພິ່ນກໍໄດ້ມຸງຫຼັງຄາເນາະ ທາງດ້ານເທິງກໍຄືແຜ່ນອາລູຊິງເສັດຮຽບຮ້ອຍແລ້ວ ແລ້ວກໍກຳລັງໂບກ ກຳລັງສາບຢູ່ທາງດ້ານໃນ. ຕອນແລງນີ້ຖ້າຝົນບໍ່ຕົກ ຄາດວ່າເພິ່ນຈະໄດ້ໂບກທາງດ້ານນອກ ກໍຖືວ່າ ສຳເລັດໃນງານໂບກເດ້ພີ່ນ້ອງເນາະ. ໃຊ້ເວລາປະມານ 1 ວັນຫາ 2 ວັນກະສຳເລັດສຳລັບງານໂບກເຮືອນຄົວ. ຫຼັງຈາກນັ້ນກໍເພິ່ນຈະເກັບລາຍລະອຽດເນາະ ຕ້ອງໄດ້ໃສ່ກັນຂະໂມຍໃຫ້ມັນສຳເລັດ ແລ້ວກໍເກັບສີທາງດ້ານນອກດ້ານໃນເນາະ ແລ້ວກໍນີ້ແຫຼະ ມ້ຽນມັດປັດກວາດລຽບຮ້ອຍທັງໝົດນີ້ ກໍຖືວ່າງານກໍຖືວ່າຈັກວ່າ 100% ພຸ້ນເດ້ພີ່ນ້ອງເອີຍ. ແລ້ວກໍເຮົາກໍສົ່ງມອບໃຫ້ກັບທາງຄອບຄົວສາມສາວເພິ່ນ ກໍຖືວ່າເປັນອັນເສັດສິ້ນໃນພາລະກິດຄັ້ງນີ້. ເອົ້າ ໂອເຄພີ່ນ້ອງ ດຽວບ່າວຕຸກກໍຈະໄດ້ອັບເດດຄລິບວິດີໂອໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມເລື້ອຍໆ ຈົນບ້ານສຳເລັດ ຈົນໄດ້ມອບໃຫ້ກັບທາງສາມສາວເພິ່ນພຸ້ນລະ ບ່າວຕຸກຈຶ່ງຈະໄດ້ພາທີມງານສ້າງນີ້ເດີນທາງກັບຖິ່ນຖານບ້ານເກີດເມືອງນອນເນາະ. ສຳລັບພາລະກິດໃນມື້ນີ້ກະຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ. ພົບກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າ. ສຳລັບຄລິບນີ້ ບ່າວຕຸກ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ.